ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ໄປ ເບິດບໍ່ຕູ້? ງຽບໆເລີຍເນາະ ເສັດສິ້ນບຸນເຮັດທານນຳພໍ່ແຂກເພິ່ນ ພໍບໍ່ມີຄົນກໍຮູ້ສຶກບັນຍາກາດແປກໆເນາະ. ໂດຍ ໂດຍ ງຽບແລ້ວ ສະຫງັດແລ້ວ ເມື່ອຄືນນີ້ ຕຶ້ມໆໆ ເມື່ອຄືນເນາະ. ເດີເນາະ ແລ່ນເອີດເຕີດບາດນີ້ ໂອ້ຍ ສະບາຍດີເນາະ ນັກຮຽນນີ້ນະ ຍັງບໍ່ທັນໄປໂຮງຮຽນຢູ່. ເອົ້າ ແຂກຄົນກໍເລີ່ມຈາງຫາຍເນາະ ມີຮອບເຊົ້າເພິ່ນຊິມາໃສ່ບາດຢາດນ້ຳກັນເລັກນ້ອຍ ບໍ່ເລັກນ້ອຍແລ້ວພີ່ນ້ອງເນາະ ເກັບໂຕເກັບເຕັນຊ່ອຍກັນແລ້ວ ທາງໝໍເພິ່ນກໍມ້າງ ຊອຍຊີ້ນຊອຍໄຂ່ເມື່ອກີ້ນີ້ເນາະ ນີ້ແຫຼະ ເຖິງນ້ອຍ ຍິງຍາວເລີຍພີ່ນ້ອງເນາະ ບໍ່ໄດ້ນອນແຕ່ເມື່ອຄືນນີ້ ເມື່ອວານນີ້ກໍນອນຍັງບໍ່ທັນເຕັມອີ່ມວ່າຊັ້ນຊະເນາະ. ເອົາເນາະ ເສັດສິ້ນພາລະກິດເນາະ ງຽບໆເຫງົາໆແລ້ວບາດນີ້ ເຮືອນບ່າວບຸນເພິ່ນເນາະ ນາແມ່ຕຸ້ຍ. ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ ເພາະວ່າຝັ່ງໄທ ຝັ່ງລາວ ແລະ ກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເຮົາກໍມີແຕ່ວ່າເກັບໂຕະເກັບເຕັນ ພັບຜ້າຫຍັງປະໄວ້ໃຫ້ທາງເຈົ້າຂອງເພິ່ນມາເອົາເນາະ. ເອົາ ຂຶ້ນໄປເບິ່ງອັນຊີ້ນກ່ອນພີ່ນ້ອງເນາະ. ທາງພະແນກແມ່ຄົວເພິ່ນພີ່ນ້ອງເນາະ. ໂອ້ຍ ເອົາ ມື້ນີ້ໝອກລົງຄ່ອນຂ້າງໜາແດ່ພີ່ນ້ອງເນາະ. ເອົາ ຫາກະແລ້ວຊອຍຊີ້ນຊອຍໄຂ່ ເນາະ ມ້າງຫົວງົວຊ່ອຍເພິ່ນ ເມື່ອກີ້ນີ້ໄດ້ມາໜຶ່ງແຜ. ຄວັນລຸກຄຸກຂົ້ວພີ່ນ້ອງເນາະ. ມີແຕ່ຊິພາກັນເກັບຈ້ອນມ້ຽນເປັນລະບຽບຮຽບຮ້ອຍ ແລ້ວກໍທາງເຈົ້າຂອງເພິ່ນມາຂົນຂຶ້ນລົດກັບພີ່ນ້ອງເນາະ. ແລ້ວກໍກອງບຸນນີ້ກໍຊິໄດ້ເອົາລົງໄປວັດເນາະ ຂົນລົງໄປວັດໃຫ້ທາງພະອາຈານ ທາງຍາຄູເນາະ. ເອົາ ຮ່ວມດ້ວຍຊ່ວຍກັນພີ່ນ້ອງເນາະ. ສຽງກໍຢາກເບີໆແດ່ເດີພີ່ນ້ອງເດີເນາະ ເພາະວ່າສອງມື້ລະເນາະ. ທີ່ບ່ອນຄົວງົວເມື່ອກີ້ນີ້ກໍໄດ້ ໄປ ໄດ້ເນາະ. ກະມ້າງຫົວງົວແລ້ວ ເມື່ອກີ້ນີ້ໄດ້ມາໜຶ່ງແຜ ແລ້ວກະກິນເຂົ້າກິນນ້ຳ ແຕ່ງແຈ່ວເນາະ ກຳລັງແຕ່ງແຈ່ວ. ໂອ້ໂຫ ໝາກກອກນີ້ຂາຍດີຂະໜາດເນາະ ໃຄດອກພີ່ນ້ອງ ໝາກກອກປີນີ້ຫຼາຍຢູ່. ກ້ອຍໜັງເດ້ ກ້ອຍໜັງຄັ້ນໃສ່ໝາກກອກນີ້. ອີ ທາງນີ້ກໍຕິດເຕົາລໍແລ້ວເນາະ. ເອົາໃສ່ຖົງຢາງນີ້ໄວ້ຍັງໃສ່ ອັນນີ້ເພິ່ນຊິແຊ່ຕູ້ໄວ້ໃຫ້ທາງເພິ່ນທີ່ມານີ້ແຫຼະ ເກັບໂຕະເກັບເຕັນນີ້ແຫຼະ ຍໍເຂົ້າເພິ່ນເນາະ. ອໍ ບີເບິດສີ່ຂວດພຸ້ນບໍ່ຫະ? ໂອ້ ໂຕ ຄົມອຳລຳເນາະ. ຍາດຕິພີ່ນ້ອງມາແຕ່ທາງໃກ້ທາງໄກ ມີເບິດເລີຍເນາະ. ໝໍ້ເພຍເບິດບໍ່? ໝໍ້ເພຍເບິດຮຽບຮ້ອຍ. ຂາຍດີຂະໜາດເລີຍ. ໃຊ້ບາດນີ້ບໍ່ມີເພຍ ໄປບີບເອົາງົວນ້ອຍຕອນອອກເຊົ້າໆ ເປັນຫຍັງ? ບໍ່ຕ້ອງຈະຜ່າຄາວແລ້ວຄັ້ນເອົານ້ຳມັນເນາະ. ແມ່ນເນາະ. ຊີ້ນດີໆ ເອົາຂີ້ມາໃສ່ເພິ່ນນະ. ຄົມອຳລຳ. ຈັດເກັບໂຕແລ້ວແຫຼະ ມີແຕ່ຖ້າທາງຍາຄູເພິ່ນມາໃສ່ບາດ ແລ້ວກະຂົນກອງບຸນລົງໄປໄວ້ວັດທີ່ນັ້ນເນາະ ແລ້ວກະສູດຊ່ອຍໜ້ອຍໜຶ່ງພຸ້ນແຫຼະ. ຊາວບ້ານເພິ່ນກຳລັງຫຼັ່ງມາ. ແດດດີອີ່ຫຼີມື້ນີ້ເນາະ ເຫຼືອງເຮີຍ. ເພິ່ນກອງບຸນນີ້ເຂົາເຈົ້າຈະມາເອົາເອງ ພວກເຂົາຊື້ຕໍ່ຈາກເຮົາ. ເຂົາບູຊາຕໍ່ນະ. ເພິ່ນບູຊາຕໍ່ບໍ່? ແມ່ນ. ໂດຍ ໂອ້ ເຂົາກໍຮູ້ໄດ໋ນີ້ ບູຊາກອງບຸນຕໍ່ກັນ. ກໍຄືວ່າແຫຼະ ເອົາລົງໄປວັດເພິ່ນກໍຊິຫາມເມືອຄືນຄືເກົ່າເນາະ. ແມ່ນ. ຖ້າວ່າຢູ່ໃກ້ໆເພິ່ນກໍເອົາໄປເລີຍນະ ເພາະວ່າມັນກໍຊິໃໝ່ອີກເນາະ. ເຈົ້າພາບມາຫຍັງນີ້ ຄືວ່າເພິ່ນເຮັດແລ້ວເພິ່ນປະເລີຍ ບໍ່ໄດ້ຈັບ. ໂດຍ ມີແຕ່ມອບໃຫ້ທາງວັດເນາະ ສັງກະລີວັດ. ແນວໂຮມເນາະ ຢູ່ໃນວັດເພິ່ນເອີ້ນແນວໂຮມເນາະ ແມ່ນເນາະ. ສັງກະລີຫັ້ນນະ ບໍ່ແມ່ນສັງກະລີ ແບບວ່າແນວໂຮມວັດແມ່ນບໍ່? ບໍ່ມີແລ້ວບ້ານເຮົາ. ບໍ່ມີເນາະ. ມີໄດ໋ລຸງໃຫຍ່ເດ້ ແນວໂຮມເດ້ ສິລະວັດ. ໂອ້ ບໍ່ແມ່ນ. ບໍ່ແມ່ນສັງກະລີ ຄຳສັງກະລີເນາະ. ສັງກະລີຕ້ອງຍ່າງໃນວັດເນາະ. ສິລະວັດເນາະ ສິລະວັດແນວໂຮມແຫຼະພີ່ນ້ອງເນາະ. ສາລະວັດຕຳຫຼວດ ສິລະວັດ. ສິລິວັດ. ສິລິວັດ. ແມ່ນ. ສັງກະລີກໍຕ່າງຫາກເນາະ. ສັງກະລີນີ້ຄືວ່າແບບ ເດີນຕາມພະ. ເດີນຕາມພະຕະຫຼອດນະ. ຫິ້ວຂອງເນາະ. ແມ່ນ. ໂອ້ ເນາະ. ພາຍຖົງຍາມ. ຟັງເດີ ຟັງເດີ. ຂຶ້ນແລ້ວບໍ່? ເພິ່ນໂອກາດໃນເຊົ້ານີ້ນີ້ບໍ່? ທາງນັ້ນເທດໃສ່ແລ້ວບາດນີ້ ເຮັດຊິມເບິ່ງຢູ່ຫັ້ນ ຂົມຕິ້ວ. ໄປລຸງທາ ຫິວເຂົ້າບໍ່? ເອົາໄປເພິ່ນປັ້ນເຂົ້ານີ້ຫັ້ນ. ນີ້ເຂົ້ານີ້ ອຶບ ອັນລຸງທາເພິ່ນມາແລ້ວ ເພິ່ນຫິວເຂົ້າແລ້ວ. ເບິດບໍ່ຖົງ ເພິ່ນຊິຂົ້ວບໍ່ນີ້? ເພິ່ນຊິຂົ້ວກິນບໍ່? ແມ່ນໆ. ເພິ່ນຊິຂົ້ວກິນເອງອັນນີ້. ເອົາເນາະ ເອົາ ຊິເຮັດແນວໃດກໍເອົາມາເດີ ຊິຊ່ອຍກັນຊອຍ. ມີດລາວຄັກເນາະ ປາດຊີ້ນມັນບໍ່ເຂົ້າ. ເອົາ ໄປກິນຢູ່ນີ້ເລີຍເນາະ. ມາ ມາ. ເມື່ອຍໄດ໋ ທາງແມ່ຄົວນີ້ພີ່ນ້ອງເນາະ ຕ້ອງເຮັດກັບເຂົ້າເບິດມື້ນີ້ເດ້. ມື້ເວັນເນາະ. ແມ່ນຈ້ະ. ສາມມື້. ສາມມື້ ສາມມື້ຢູ່ຫັ້ນໄດ໋ ແມ່ຄົວນີ້ເມື່ອຍ ເມື່ອຍສຸດແລ້ວແຫຼະເນາະ. ທັງເຂີຍບໍ່ ຫຼືທັງຝ່າຍຊາຍນີ້ຊິແລ່ນວຽກແລ່ນງານ. ຖືວ່າເບົາ. ເບົາໄດ້ຫຼາຍຄົນເນາະ ແມ່ຄົວບໍ່ໜ້າແຫຼໜ້າດຳໃສ່ໄດ໋. ຄືວ່າເມື່ອຍແດ່ນະ. ລ້ຽງແຂກບ້ານເນາະ. ໂດຍ ເພິ່ນກໍຜັດກັນຢູ່ພີ່ນ້ອງ ແຕ່ວ່າມັນແບບ ມັນຫຼາຍຢ່າງນະ ຜັກຫຍ້າຂ້າຫຸ່ນ ລ້າງຜັກລ້າງຫຍ້າ ແຂກຄົນກິນແລ້ວກໍຕ້ອງລ້າງເລີຍນະ. ແມ່ນໆ. ເປັນໃດ ຂົມອຳລຳ ແອມເນາະ ແອມເລີ. ເອົາ ເອົາ ຍາມເຊົ້ານີ້ ຈາກກັນຍັງບໍ່ຢາກຫິວເຂົ້າປານໃດໃດ໋. ມື້ໜຶ່ງສອງເທື່ອກິນເຂົ້ານີ້. ເອົ້າ ມັນຍັງບໍ່ເຄັມບໍ່ນັ້ນ? ເພີ່ມເກືອບໍ່? ເພີ່ມເກືອ. ເອີ ນີ້ ຂຸດເອົາຂຶ້ນມາໃນຖົງນີ້. ເອັດ ທາງນັ້ນ ມັນກິນໄດ້ບໍ່ນີ້? ເອົາເມືອອັນເມຍອັນອົບເມືອກະເຮັດແຂ້ວອອກອີກເຫຼັ້ມໜຶ່ງນີ້. ອອກອີ່ຫຼີເດ້. ປ່ອງໄປເລີຍ. ເອີຍ ຍຳ ຍຳເອັນດຽວ ເອັນໃດ ເອັນຂາວໆຫັ້ນນະ ແປັກໂລດ. ແລ້ວກັນບາດນີ້ຊິໄດ້ໄປຢືມແຂ້ວໄດ້ນີ້ໄດ້ບໍ່ ຈັກເຫຼັ້ມ ຈັກໄດ້ໄປໃສ່ ເນາະ. ເອົາ ບໍ່ຢາກປີ້ງບໍ່? ເບິ່ງຊິປີ້ງໃຫ້ມາ ປີ້ງບໍ່ ປີ້ງບໍ່? ໄຟກໍມີແລ້ວນີ້ມາ. ເຮົາຕ້ອງສັບບໍ່? ສັບເຄິ່ງບໍ່? ເຕົາກວງໄດ້ຢູ່ເນາະ. ໝາກໂຕໝາກເຕັນ ຈັດແຈງໃຫ້ເພິ່ນເປັນທີ່ຮຽບຮ້ອຍເນາະ. ອີກຈັກດາງມື້ນີ້ ຫົກເຈັດດາງພໍດີເນາະ. ເຕັນເພິ່ນເອົາມາ ໂອ້ ນີ້ນະ ໄປ. ນີ້ນະ ນອນນິດໜຶ່ງ ຕອນ 3 ໂມງ. ຫາອອກເລີຍບໍ່ນີ້? ເອີ ໂທ້ ໄປເລີຍ. ຄ່ອຍໆ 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 ໂອ້ ມັນຫຼຸດແລ້ວ ມັນຫຼຸດແລ້ວ ຫຼຸດແລ້ວ. ເອົາໄປນິດດຽວນີ້ກ່ອນ. ໜັກເດ້ການຂອບເດ້. ລົງຂັງຄ່ອຍ ອະນຸຍາດເກັບເຕັນຈັກບາດກ່ອນ. ພັບເລີຍ ພັບເລີຍ. ໂຕຂີ້ນີ້ຄືໜັກແທ້ລະວະ. ໂຕນີ້ບໍ່ຄ່ອຍໜັກປານໃດລຸງທ່າ. ອັນນີ້ບໍ່ໜັກ ອັນນີ້ນະ. ໂອ້ຍ ມັນທັນເດີ ນັ້ນບໍ່ ມັນທັນເບິດ. ບໍ່ ລາວໄປປັ່ນ ໂອ້ ລາວໄປປັ່ນເຂົ້າມາສາມຮອບໄປເດ້ນີ້. ມາແມ່ລຸງເຖົ້າແມ່. ໄດ້ບໍ່ນີ້? ກອງໄວ້ໃນໜ້າລົດຖີບມັນກໍໄດ້ຈ້ະ. ມັນຕິດໜ້າລາວ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເຈົ້າຂອງມັນເຕັ້ນມາເອົາພີ່ນ້ອງເນາະ ເອົາຄົນລະມືແລ້ວໄວຢູ່ດອກເນາະ. ຊ່ວຍວຽກໄປນຳ ຟັງເທດໄປນຳ ເປັນສິ້ນໄປ. ທາງ ເມ ສະຣະເຕ ມະນັນຕິ ສະວານະເນກາວິລິກາ ປະລຸນາໂມກັງ ໂສກັງ ອະພິປະໂຣຍານາໂຣນາສະປັນໂນ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປາລະມີ ສັມປະປະໂຕ ສັມໂພທິມຸດຕະມັງ ວະລັງ ເອເຕນະ ສັດຈະວະເຈນະ ປຸເສ ໄຊຍະມັງຄະລັງ ໄຊຍັນໂຕ ໂພທິຍາ ມຸເນ ສະກະຍະນັງ ນັນທິ ວັນທະໂນ ເອວັງ ທະວັງ ວິຊະໂຍ ວິຊະຍະ ສຸ ໄຊຍະມັງຄະເລ ອະປະລາຈິຕະປັນລັງເກ ສິເສ ປະທະວິໂພຄາເລ ອະພິເສເກ ສັບພະພຸດທານັງ ອັງຄະສັດໂຕ ໂມທັນຕິ ສຸນັກຂະຕັນຕຸ ມັງຄະລັງ ສຸວະພັດທັງ ສຸໂຫຕິຕັງ ສຸຂັນໂຕ ສຸມະຫຸຕິ ສະສຸຍິຕັງ ພົມມະຈາຣິ ປຸດທະກິນນັງ ກາຍະກຳມັງ ວາຈາກຳມັງ ປະທະກິນນັງ ປະທະກິນນັງ ມະໂນກຳມັງ ປະນິທິ ໂຕ ປະທະກິນນາ ປະທະກິນນານິ ກັດຕະວານະ ອະຣະຫັນຕາ ເຕ. ແລ້ວລະບໍ່ບາດນີ້ເນາະ. ເອົາພະເຂົ້າພະນ້ຳໄປ. ເຫັນບໍ່? ເບິດແລ້ວບໍ່ນະ? ຕິບເຂົ້າ ຕິບເຂົ້າ. ເບິດບໍ່ຕຸ? ມີງຽບເລີຍນະ. ເສັດສິ້ນບຸນເຮັດທານນຳພໍ່ແຂກເພິ່ນ. ພໍບໍ່ມີຄົນກໍຮູ້ສຶກບັນຍາກາດແປກໆເນາະ. ເດີ ເດີ. ງຽບແລ້ວ ສະຫງັດແລ້ວ ເມື່ອຄືນນີ້ ຕຸ້ມ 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 ເມື່ອຄືນເນາະ ມັນງຽບສະຫງັດ ເກີດແຕ່ຍາດຕິພີ່ນ້ອງເຮົາແຫຼະ ທີ່ມາໃສ່ບາດຕັກບາດຕອນເຊົ້າ. ພີ່ນ້ອງເນາະ ກໍມີແຕ່ຟັງເທດເດັກນ້ອຍ ແລ້ວກໍກິນເຂົ້າກິນນ້ຳ ແລ້ວກໍພາກັນແຍກຍ້າຍເນາະ ກັບໄປເຮັດໜ້າທີ່ໃຫ້ເພິ່ນເນາະ. ຢ່າລືມ ເອົາເນາະ ມີແຕ່ວ່າກິນເຂົ້າກິນນ້ຳ ຟັງເທດຟັງທຳ ແລ້ວກະເກັບເຂົ້າເກັບຂອງ. ຕໍ່ໄປກະຊິງຽບແລ້ວບັດນີ້ພີ່ນ້ອງເນາະ ຊາວບ້ານຊາວຊ່ອງເພິ່ນບໍ່ໄດ້ມາຄົບມາງານ ບັນຍາກາດກະຊິແປກໆແດ່ຈັກມື້ສອງມື້ເນາະ. ເອົາ ແດດແຮງຊ້ຳມື້ນີ້ກະໄດ້ ໂອ້ຍເນາະ. ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສຸທິນນັງ ວັດຕະເມທານັງ ອະໂສກະຍາວະຫັງ ໂຫຕຸ ອະນາຕະ. ເອົາເນາະ ທາງເພິ່ນກະຊິຂໍເກັບພາບບັນຍາກາດແຕ່ພຽງສ່ຳນີ້ເນາະ ແຕ່ວ່າເພິ່ນກະຊິຂໍຕົວລ່ຳລາກ່ອນພີ່ນ້ອງເນາະ ພໍ້ກັນໜ້າເດີເນາະ. ສຳລັບຄລິບນີ້ເຮົາໄປແລ້ວພີ່ນ້ອງເນາະ ດີແມ່ງເບິດສູ່ຜູ້ສູ່ຄົນ ເຂົ້າມາຮັບຊົມຊ່ອງຢູທູບ ບໍ່ເພິ່ນເຄີຍຫຼາຍອີກຄືເກົ່າເນາະ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.